ມີຂໍ້ຄວາມມາຄ່ະ. Morning ເຖົ້າ ຕື່ນລະຫວາ? ຫາກໍຕື່ນເຖົ້າ ມີຫຍັງ ຊິຊວນກູໄປໃສ? ວ່າຊິຊວນໄປພາກຊັ້ນ ໄປບໍ່? ເອົ້າ ຢູ່ພາກຊັ້ນເຂົາເຈົ້າຈັດງານຫຍັງ? ອ້າວ ເພິ່ນຈັດງານເທດສະການອາຫານສີຂຽວ ແລະ ສົ່ງເສີມຜະລິດຕະພັນຮັກສາສິ່ງແວດລ້ອມຈ້າ. ໄປກະໄປ ບ້ານກູຢູ່ໃກ້ໆນີ້ນາ ດຽວແຕ່ງໂຕແປັບໜຶ່ງ. ໂອເຄຈ້າ ເຈີກັນເຖົ້າ See you ຈ້າ. ອັນນັ້ນສ່ຽວ ກູໃສ່ຊຸດນີ້ນະງາມຢູ່ຫວາ? ເອີ ງາມແລ້ວ ໄປໆ ໄດ້ແລ້ວ. ໜ້າຕາບໍ່ດີຍັງເບິ່ງຕົວເອງ ສຳຫຼວດຕົວເອງຄືນໃໝ່ແດ່ເດີ. ໂອ້ຍ ເອື້ອຍ ອັນເຖົ້າສະຕາຍເລີຍກໍຍັງຖິ້ມຂີ້ເຫຍື້ອຊະຊາຍຢູ່ເນາະ ອັນປານວ່າອາຍລູກອາຍຫຼານ ຍັງອີກ ຍັງບໍ່ເກັບອີກ. ຂ້ອຍພົບເລື່ອງລາວມາຫຼາຍ ເກືອບຈະຫັນຫຼັງໃຫ້ວົງການໄປແລ້ວ. ສິ່ງດຽວທີ່ເຮັດໃຫ້ຂ້ອຍຢູ່ມາໄດ້ຄື ຄວາມງາມ ຄວາມໝັ້ນໃຈ. ຂຽວເກັບ ເກັບກະເກັບບໍ່ເບິດເນາະ. ມີແຕ່ຜູ້ບອກເລີກ ຜູ້ໃດກະໂທມາ ຜູ້ໃດກະແຊັດມາວ່າເລີກ ເລີກ ເລີກກັນ ເລີກກັນ. ມື້ນີ້ນະເບິດມື້ເຂົາເຈົ້າຊວນເລີກກັນນະ ເຈົ້າກະຊວນເຮົາເລີກກັນ. ເປັນຫຍັງບໍ່ຮັກຂ້ອຍຫວາ? ຂ້ອຍມັນບໍ່ດີໝ່ອງໃດ? ຂ້ອຍມັນບໍ່ງາມໝ່ອງໃດ ຂ້ອຍກໍຄືວ່າງາມຢູ່ ຂ້ອຍກໍຄືວ່າດີຢູ່. ນິໄສຂ້ອຍກໍງາມ ນິໄສຂ້ອຍກໍດີ ເໝາະສົມກັບເຈົ້າທຸກສິ່ງທຸກຢ່າງ. ຢຸດ! ຢຸດເລື່ອງໄຮ້ສາລະຂອງເຈົ້າກ່ອນ. ນາທີນີ້ເຮົາຕ້ອງມາຮ່ວມມືກັນລົນນະລົງລົດໂລກຮ້ອນ ໂດຍການໃຊ້ຖົງຜ້າແທນຖົງພລາສຕິກ ແລະ ບໍ່ຖິ້ມຂີ້ເຫຍື້ອຊະຊາຍ. ໄວລຸ້ນຍຸກໃໝ່ ເຮົາຕ້ອງໃສ່ໃຈລົນນະລົງລົດໂລກຮ້ອນ ເຂົ້າໃຈບໍ່? ຂອບໃຈ ສ່ຳນີ້.